ະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ລາຍການສົ່ງເສີມ ແລະ ຮັກສາສຸຂະພາບກອງທັບ. ເຈົ້າ, ທ່ານຜູ້ຊົມ, ລາຍການຂອງພວກເຮົາແມ່ນລາຍການຮ່ວມມືກັນລະຫວ່າງໂທລະພາບກອງທັບ ແລະ ສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ ໃນການໃຫ້ຄວາມຮູ້ດ້ານສຸຂະສຶກສາ ແລະ ການປ້ອງກັນບັນດາພະຍາດຕ່າງໆ. ທ່ານຜູ້ຊົມ, ພະຍາດເມລິອອຍແມ່ນພະຍາດຕິດເຊື້ອຢ່າງຮ້າຍແຮງ ທີ່ເກີດຈາກແບັກທີເຣຍ ຫຼື ເຊື້ອຈຸລິນຊີຊະນິດໜຶ່ງ ທີ່ມີຊື່ວ່າ Burkholderia pseudomallei. ພະຍາດເມລິອອຍແມ່ນພົບຢູ່ໃນດິນ, ນ້ຳທີ່ປົນເປື້ອນເຊື້ອແບັກທີເຣຍ Burkholderia pseudomallei ເຊິ່ງຈັດຢູ່ໃນພະຍາດເຂດຮ້ອນ ແລະ ມັກເກີດຢູ່ເຂດທີ່ມີອາກາດຮ້ອນຊຸ່ມ. ພະຍາດນີ້ສາມາດຕິດເຊື້ອໄດ້ທັງຄົນ ແລະ ສັດ ເຊັ່ນ ມ້າ, ໝູ, ງົວ, ຄວາຍ, ແມວ ແລະ ໝາ. ເຈົ້າ, ສະນັ້ນ ສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ ໄດ້ເປັນເຈົ້າການໃນທຸກດ້ານ ເພື່ອພ້ອມກັນຄວບຄຸມ ແລະ ປ້ອງກັນການແຜ່ລະບາດຂອງພະຍາດເມລິອອຍໃນຖັນແຖວຂອງກອງທັບ ໃຫ້ທັນກັບສະພາບຄວາມເປັນຈິງ. ເຈົ້າ, ແມ່ນແລ້ວ. ມື້ນີ້ທາງລາຍການສົ່ງເສີມ ແລະ ຮັກສາສຸຂະພາບກອງທັບ ໄດ້ມີໂອກາດຮ່ວມສົນທະນາກັບທ່ານໝໍມາໄລວັນ ເລົ່າ ກ່ຽວກັບການປ້ອງກັນພະຍາດເມລິອອຍ, ເຊິ່ງຕອນນີ້ທ່ານກໍຢູ່ໃນລາຍການຂອງພວກເຮົາແລ້ວ. ສະບາຍດີ. ເຈົ້າ, ສະບາຍດີ. ສະບາຍດີ. ເຈົ້າ, ແລະ ຕອນນີ້ກໍຢາກໃຫ້ທ່ານແນະນຳຕົວອີກເທື່ອໜຶ່ງເຈົ້າ. ເຈົ້າ, ສະບາຍດີ ທ່ານຜູ້ຊົມທີ່ເຄົາລົບ, ຂ້າພະເຈົ້າ ພັນຕີ ດອກເຕີ ນາງມາໄລວັນ ເລົ່າ ເຊິ່ງປັດຈຸບັນນີ້ແມ່ນເປັນຫົວໜ້າພະແນກຈຸລິນຊີ ຢູ່ສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ. ສຳລັບການສຶກສາແມ່ນຂ້າພະເຈົ້າຈົບແພດປິ່ນປົວທົ່ວໄປປີ 2009 ແລ້ວກະ 2011 ແມ່ນຈົບປະລິນຍາໂທພະຍາດເຂດຮ້ອນ. ເຈົ້າ. ເຈົ້າ, ເຊິ່ງຫົວຂໍ້ທີ່ຈະຮ່ວມສົນທະນາໃນມື້ນີ້ກ່ຽວກັບການປ້ອງກັນພະຍາດເມລິອອຍ. ກ່ອນອື່ນຢາກຖາມທ່ານໝໍວ່າພະຍາດເມລິອອຍແມ່ນຫຍັງເຈົ້າ? ເຈົ້າ, ສຳລັບພະຍາດເມລິອອຍນີ້ເນາະ, ຊື່ເມລິອອຍນີ້ແມ່ນ ຄັນຊິຈິງແລ້ວມັນເປັນຊື່ພາສາຝຣັ່ງເນາະ, ເມລິອອຍ ພາສາອັງກິດເຂົາເຈົ້າຈະຮ້ອງວ່າ Melioidosis ເຊິ່ງວ່າຄັນແມ່ນພາສາລາວນີ້ທີ່ຈິງບໍ່ທັນມີແປ, ແຕ່ວ່າມີຊ່ວງໜຶ່ງທີ່ວ່າມີເກີດການລະບາດ ແລ້ວກະມີການອອກທາງໂຊຊຽວມີເດຍໜ້ອຍໜຶ່ງຫັ້ນນະ, ເຂົາຮ້ອງວ່າພະຍາດໄຂ້ດິນ, ແຕ່ວ່າປັດຈຸບັນນີ້ຄືເຮົາກໍຮ້ອງພະຍາດເມລິອອຍເນາະ, ເຊິ່ງວ່າເປັນພະຍາດຕິດເຊື້ອເນາະ ຊະນິດໜຶ່ງ ເປັນພະຍາດເຂດຮ້ອນ ເຊິ່ງວ່າຕົ້ນປາຍສາເຫດແມ່ນຍ້ອນເຊື້ອແບັກທີເຣຍເນາະ ຫຼືວ່າເຊື້ອຈຸລິນຊີ, ຊື່ຂອງເຊື້ອນັ້ນຊື່ວ່າ Burkholderia pseudomallei ເຊິ່ງວ່າເປັນພະຍາດເວລາເຮົາຕິດເຂົ້າໄປແລ້ວເນາະ ສາມາດເຮັດໃຫ້ເຮົາເປັນໄຂ້ ແລ້ວກະຖ້າບໍ່ໄດ້ຮັບການປິ່ນປົວທີ່ຖືກຕ້ອງ ແລ້ວກະໄວ ແມ່ນສາມາດເຮັດໃຫ້ເຮົາ ຖ້າຮ້າຍແຮງເນາະ ສາມາດເຮັດໃຫ້ເສຍຊີວິດໄດ້ເນາະ. ເຈົ້າ, ແລ້ວພະຍາດເມລິອອຍນີ້ມີກົກປາຍສາເຫດ ຫຼືວ່າການເລີ່ມຕົ້ນມາຈາກໃສ? ເຈົ້າ, ພະຍາດເມລິອອຍນີ້ເນາະ ຫຼັກໆລະແມ່ນມັນຈະມີສາມເສັ້ນທາງໃຫຍ່ ກໍຄື ໜຶ່ງລະແມ່ນຈາກການສຳຜັດໂດຍກົງ ໂດຍການທີ່ວ່າເຮົາໄປສຳຜັດກັບດິນ ແລ້ວກະນ້ຳທີ່ວ່າປົນເປື້ອນເຊື້ອເນາະ ຫຼືວ່ານ້ຳທີ່ມີເຊື້ອທາງຜ່ານຜິວໜັງ, ຜິວໜັງທີ່ວ່າເຮົາມີບາດແຜເນາະ ເວລາເຮົາໄປເຮັດຮົ້ວເຮັດສວນ ເຮັດໄຮ່ເຮັດນາ ທີ່ວ່າໄດ້ສຳຜັດກັບດິນກັບຕົມ ແລ້ວຈະເຮັດໃຫ້ເຮົາສາມາດຕິດເຊື້ອຜ່ານທາງຜິວໜັງແບບນັ້ນ. ອັນທີສອງລະແມ່ນຜ່ານຈາກການຫາຍໃຈສູດດົມເອົາຂີ້ຝຸ່ນຕ່າງໆ ລະອອງຝຸ່ນທີ່ມີເຊື້ອພະຍາດເນາະ. ສາມລະແມ່ນຈາກການທີ່ວ່າກືນກິນໂດຍກົງເລີຍ, ຖ້າວ່າມັນຖືກປາກຖືກຫຍັງ ແລ້ວແບບວ່າມັນເປື້ອນ ເຮົາກໍເລັກໆເນາະ ບາງເທື່ອເຮົາບໍ່ໄດ້ປ້ອງກັນດີເນາະ ແລ້ວກໍກືນກິນ ອັນນີ້ກໍສາມາດເຮັດໃຫ້ຕິດເຊື້ອໄດ້ເນາະ. ຫຼັກໆ ແລ້ວກໍຈະເປັນສາມເສັ້ນທາງເນາະ. ແລ້ວສຳລັບພະຍາດນີ້ແມ່ນສາມາດເກີດໃນຄົນ ແລ້ວກະສັດເນາະ, ແຕ່ວ່າຢູ່ໃນການລາຍງານຢູ່ໃນປະເທດເຮົານີ້ແມ່ນໄລຍະທີ່ຜ່ານມາເຮັດການຄົ້ນຄວ້ານີ້ເຫັນວ່າ ສ່ວນຫຼາຍກວດອອກມານີ້ພົບເຫັນໃນຄົນຫຼາຍກ່ອນເນາະ, ສັດນີ້ຈະມີຈຳນວນໜຶ່ງ, ແຕ່ວ່າການຄົ້ນຄວ້າຂອງສາກົນກໍສາມາດພົບໄດ້ສັດຈຳນວນທີ່ເຮົາໄດ້ກ່າວມາມື້ກີ້ນີ້ເນາະ ວ່າທາງພິທີກອນເພິ່ນໄດ້ກ່າວມາຫັ້ນເປັນສັດປະເພດພວກແກະບໍ ເປັນງົວ ເປັນມ້າ ເປັນໝາແມວສາມາດຕິດໄດ້ຄືກັນ, ແຕ່ວ່າຢູ່ໃນບ້ານເຮົານີ້ແມ່ນການຄົ້ນຄວ້າທີ່ວ່າຢັ້ງຢືນອອກມານີ້ແມ່ນສ່ວນຫຼາຍເຮົາຈະພົບຢູ່ໃນຄົນເນາະ ກໍລະນີ ແລະກະຈະຢູ່ໃນບ້ານເຮົານີ້ຈະພົບກໍລະນີລາຍງານສ່ວນຫຼາຍຈະເປັນຢູ່ພາກກາງ ແລະກະຢູ່ພາກໃຕ້ຂອງລາວເຮົາເນາະ. ພາກເໜືອກະມີຢູ່ ແຕ່ວ່ານ້ອຍເນາະ ຕາມການລາຍງານ. ເຈົ້າ. ເຈົ້າ, ແລະຢາກຖາມທ່ານໝໍຕື່ມວ່າພະຍາດດັ່ງກ່າວນີ້ແມ່ນຈະມັກເກີດໃນລະດູໃດ ຫຼືວ່າມັກເກີດເດືອນໃດຫາເດືອນໃດ? ເຈົ້າ, ພະຍາດເມລິອອຍນີ້ ທີ່ຈິງແລ້ວມັນເປັນພະຍາດເຂດຮ້ອນ ແລະບ້ານເຮົາເນາະ ໂດຍສະເພາະປະເທດລາວເຮົາ ພູມສັນຖານບ້ານເຮົານີ້ ມັນກະຈັດຢູ່ໃນເຂດຮ້ອນ, ສະນັ້ນສາມາດ ທີ່ຈິງແລ້ວສາມາດພົບໄດ້ເນາະ ທຸກລະດູການ. ຕ່າງແຕ່ວ່າເນາະ ຊິຈະຊຸກຊຸມແດ່ ພົບຫຼາຍແດ່ນະ ສ່ວນຫຼາຍຊິເປັນລະດູເຮັດໄຮ່ເຮັດນາ ລະດູທີ່ວ່າລະດູຝົນເນາະ ແລ້ງຫາຝົນທີ່ວ່າມີເລີ່ມດຳນາ ເລີ່ມລົກກ້າ ເລີ່ມເຮັດຮົ້ວເຮັດສວນຫັ້ນແຫຼະ ທີ່ວ່າ ທີ່ວ່າປະຊາຊົນເຮົາທີ່ວ່າມີຄວາມສ່ຽງຫັ້ນນະ ທີ່ວ່າຈະໄດ້ໄປສຳຜັດຫັ້ນ ສ່ວນຫຼາຍຈະແມ່ນເຈີໃນລະດູແລ້ງ ຄືຈັ່ງຊັ້ນນະ ແລ້ງຫາຝົນນັ້ນແຫຼະເນາະ. ເຈົ້າ. ໂດຍ ຄືເຮົາຮູ້ກັນແຫຼະເນາະວ່າເຊື້ອພະຍາດນີ້ມັນມີຕົ້ນປາຍສາເຫດມາຈາກສາມຫຼັກການ ແລະ ປັດໄຈທີ່ວ່າຈະເກີດພາວະສ່ຽງທີ່ໃຫ້ເກີດພະຍາດນີ້ຫັ້ນນະ ຍ້ອນຫຍັງ? ຖ້າຖາມວ່າກຸ່ມຄົນສ່ຽງເນາະ ເຈົ້າ ຜູ້ໃດແດ່ທີ່ສ່ຽງເນາະ ຄືເຮົາຮູ້ແຫຼະເນາະວ່າພະຍາດນີ້ນະ ເຊື້ອມັນຢູ່ໃນສະພາບແວດລ້ອມ ຢູ່ນຳດິນ ຢູ່ນຳນ້ຳ ແລ້ວກະຢູ່ນຳຝຸ່ນລະອອງດິນທີ່ວ່າມັນມີເຊື້ອ. ດັ່ງນັ້ນ ຄົນທີ່ມີຄວາມສ່ຽງນະ ແນ່ນອນຢູ່ແລ້ວຈະຕ້ອງເປັນຄົນທີ່ວ່າເຂົາຮ້ອງວ່າຊາວໄຮ່ນາ ຮົ້ວສວນ ຊາວກະສິກຳເນາະ ເຈົ້າ ຊາວກະສິກອນເນາະ ໂດຍ ເຮັດວຽກງານປູກຝັງຕ່າງໆນີ້ ໜຶ່ງທີ່ມີຄວາມສ່ຽງເນາະ ສອງມາແລ້ວກະຄົນທີ່ເປັນພະຍາດຊຳເຮື້ອເນາະ ໂດຍສະເພາະແມ່ນພະຍາດເບົາຫວານ ເພາະວ່າພູມຄຸ້ມກັນເຮົາບໍ່ດີແດ່ ແລ້ວກະເປັນພະຍາດຊຳເຮື້ອແດ່ ແລ້ວກະເຮັດໃຫ້ເຮົາໄປເຈີເຊື້ອພະຍາດໜ້ອຍໜຶ່ງ ແລ້ວກະຈະພາໃຫ້ເປັນເຈັບປ່ວຍໄດ້ເນາະ. ນອກຈາກເບົາຫວານແລ້ວ ກະຈະເປັນຄົນທີ່ເຂົາຮ້ອງວ່າແອລກໍຮໍລິຊຶມເນາະ ພວກທີ່ວ່າກິນເຫຼົ້າຫຼາຍ ພວກທີ່ວ່າຄອນຊູມ ບໍລິໂພກປະເພດພວກແອລກໍຮໍນີ້ຫຼາຍເນາະ ກໍຈະເຮັດໃຫ້ສາມາດພູມຄຸ້ມກັນຕົກ ພູມຄຸ້ມກັນບໍ່ດີ ກໍສາມາດຕິດງ່າຍ. ແລ້ວກໍບໍ່ວ່າຈະເປັນພະຍາດຊຳເຮື້ອ ບໍ່ວ່າຈະເປັນພະຍາດຕັບ ພະຍາດໄຂ່ຫຼັງ ຈັ່ງຊີ້ນະ ກໍສາມາດເປັນ ສາມາດ ສາມາດຕິດເຊື້ອໄດ້ງ່າຍ ເຂົາຮ້ອງວ່າກຸ່ມຄົນສ່ຽງເນາະ. ນອກຈາກນັ້ນກໍແມ່ນກຸ່ມຄົນແບບວ່ານັກທ່ອງທ່ຽວຈາກເຂດທີ່ເຈົ້າຢູ່ ບ່ອນທີ່ວ່າບໍ່ໄດ້ມີຄວາມສ່ຽງ ແຕ່ວ່າເວລາເຈົ້າໄປຢູ່ໃນເຂດພື້ນທີ່ທີ່ວ່າມັນມີເຊື້ອບົ່ມຊ້ອນ ກະຄັນວ່າໄປສຳຜັດກັບດິນນ້ຳທີ່ມີເຊື້ອແລ້ວບໍ່ໄດ້ຮັບການປ້ອງກັນ ອັນນີ້ກໍສາມາດຕິດໄດ້. ເພາະວ່າພະຍາດເມລິອອຍນີ້ ປັດຈຸບັນນີ້ບໍ່ໄດ້ມີວັກຊີນເທື່ອ ແຕ່ມີຢາປິ່ນປົວ ແຕ່ວ່າບໍ່ໄດ້ມີວັກຊີນປ້ອງກັນເທື່ອ. ເຈົ້າ. ເຈົ້າ. ເຈົ້າ ແລ້ວພາຍຫຼັງທີ່ຄົນເຮົາໄດ້ຮັບເຊື້ອ ອາການເບື້ອງຕົ້ນນີ້ເຮົາຈະຮູ້ໄດ້ຈັ່ງໃດ ຫຼືວ່າມັນສະແດງອອກຄືແນວໃດ? ໃນເບື້ອງຕົ້ນນີ້ ເວລາເຮົາສຳຜັດເນາະ ຍົກຕົວຢ່າງວ່າມີຜູ້ໜຶ່ງໄປລົງຮົ້ວສວນ ໄປສຳຜັດກັບເຊື້ອດິນ ໃນດິນ ໃນທີ່ມີປົນເປື້ອນເຊື້ອຫັ້ນ ເຈົ້າ ແລ້ວແມ່ນສາມາດ 1 ຫາ 3 ທິດ ມັນຈະແບ່ງອອກເປັນສອງໄລຍະ ໄລຍະສັ້ນກັບໄລຍະຍາວ ກໍຄືບາງຄົນນີ້ໄປສຳຜັດແຕ່ 1 ອາທິດ ຫຼັງຈາກນັ້ນກັບເຮືອນກໍສາມາດເປັນໄຂ້ໄດ້ ບາງຄົນກໍ 2 ທິດ 3 ທິດຈຶ່ງຄ່ອຍສະແດງອາການ ໝາຍຄວາມວ່າການບົ່ມເຊື້ອຫຼັງຈາກການສຳຜັດນີ້ນະ ມັນແລ້ວແຕ່ສຸຂະພາບຂອງແຕ່ລະຄົນ ແລະ ອີກກຸ່ມຄົນໜຶ່ງກໍຄື ເຂົາຮ້ອງວ່າໄລຍະຍາວເນາະ ການສຳຜັດບາງຄົນຫຼາຍເດືອນຫຼາຍປີ ເຊື້ອຢູ່ໃນຫັ້ນແຕ່ບໍ່ສະແດງອາການ ສຸຂະພາບເຮົາອ່ອນແອ ແລ້ວເຮົາຈຶ່ງຄ່ອຍສະແດງອາການອອກມາ ອັນນີ້ໝາຍຄວາມວ່າມັນສາມາດ ເວລາເຈັບປ່ວຍເຮົາຕ້ອງຊັກຖາມປະຫວັດດີໆ ຄືແນວນີ້ນີ້ແຫຼະເນາະ. ການເຈັບປ່ວຍນີ້ເນາະ ມີແຕ່ອາການເບື້ອງຕົ້ນນີ້ຈະມີພຽງແຕ່ເປັນໄຂ້ຊື່ໆບໍ ຫຼືວ່າມີອາການອັນອື່ນທີ່ວ່ານອກຈາກການເປັນໄຂ້ ເພື່ອຢາກໃຫ້ທ່ານຜູ້ຊົມເພິ່ນໄດ້ຮູ້ເຖິງ? ເພາະວ່າພະຍາດເມລິອອຍນີ້ເປັນພະຍາດເຂດຮ້ອນ ຕິດແປດຊຶມເຊື້ອເນາະ ຄັນຊິວ່າເນາະ ພະຍາດເຂດຮ້ອນ ມັນອາການມັນຈະຄ້າຍຫຼາຍຄືກັນກັບຫຼາຍໆພະຍາດເຂດຮ້ອນເນາະ ມັນຄ້າຍພະຍາດໄຂ້ແມງແດງ ມັນຄ້າຍພະຍາດໄຂ້ແດງ ໄຂ້ເລືອດອອກ ຄ້າຍຫຼາຍພະຍາດ ເປັນພະຍາດເຂດຮ້ອນ ສະນັ້ນ ແລ້ວກໍພະຍາດເມລິອອຍນີ້ມັນຈະສະແດງອາການນີ້ມັນຂຶ້ນກັບຄວາມຮຸນແຮງຂອງການຮັບເຊື້ອເນາະ ບາງຄົນນີ້ຈະຢູ່ໃນ ເຂົາຮ້ອງວ່າເປັນສະເພາະທີ່ເນາະ ຕິດເຊື້ອມາແລ້ວມັນເກີດອາການສະເພາະທີ່ ບາງຄົນເປັນກະຈາຍທົ່ວຮ່າງກາຍເນາະ ຄັນສະເພາະທີ່ນີ້ ແຕ່ວ່າຫຼັກໆນີ້ກໍສ່ວນຫຼາຍຈະເປັນໄຂ້ ໄຂ້ ປວດກ້າມຊີ້ນເນາະ ບາງຄົນກໍເມື່ອຍ ຫັນໃຈຝືດເນາະ ເພາະວ່າຫຍັງ ແລ້ວກໍມີບາດແຜຢູ່ນຳຜິວໜັງເນາະ ອັນນີ້ໝາຍຄວາມວ່າເປັນໂລກາລິເຊ ເປັນຈຸດ ສະເພາະຈຸດເນາະ ເຮົາຈະເຫັນອັນນັ້ນ ແລ້ວກໍບາງຈຸດມັນກໍຢູ່ແຕ່ສະເພາະໂຕໃດ ສ່ວນໃດສ່ວນໜຶ່ງຂອງຮ່າງກາຍ ແຕ່ບາງອັນນີ້ມັນສາມາດແຜ່ກະຈາຍເຂົ້າສູ່ທຸກລະບົບຂອງຮ່າງກາຍ ເພາະມັນໄປກັບເລືອດ ຄັນໄປກັບເລືອດແລ້ວມັນສາມາດໄປຢູ່ທີ່ປອດ ໄປຢູ່ທີ່ຕັບ ໄປຢູ່ທີ່ທຸກອະໄວຍະວະຢູ່ໃນຮ່າງກາຍຂອງຄົນເຮົາ. ສະນັ້ນແມ່ນມັນສາມາດສັບສົນແບບວ່າຄ້າຍຄືຫຼາຍພະຍາດ. ສະນັ້ນການບົ່ງມະຕິຊັດເຈນພະຍາດນີ້ແມ່ນເຮົາຈະຕ້ອງໄດ້ໄປພົບແພດ ແລ້ວກໍໄດ້ກວດເລືອດ. ການກວດເລືອດນີ້ຈຶ່ງຄ່ອຍເວົ້າເລື່ອງການ ບໍ່ແມ່ນກວດເລືອດທຳມະດາອີກເນາະ, ບໍ່ແມ່ນກວດເລືອດເຄມີ CBC ທຳມະດາແລ້ວຊິຮູ້, ຕ້ອງໄດ້ປູກເລືອດອີກເນາະ. ຖ້າວ່າອາການມັນຕ້ອງໄດ້ປູກເລືອດ, ປູກອາຈົມ, ປູກນ້ຳຍ່ຽວ, ປູກຈຸດທີ່ວ່າອາດຈະເປັນໜອງອີ່ຫຍັງຕ່າງໆອີກ ແລ້ວກໍຈະໄດ້ຮັບຜົນການກວດຫ້ອງວິເຄາະຄອນເຟີມວ່າຕິດເຊື້ອຊີ້ ແລ້ວເຂົາເຈົ້າກໍ ຫຼັງຈາກນັ້ນຈຶ່ງເວົ້າເລື່ອງອາການກ່ອນເນາະ. ຄັນອາການສາມາດຮຸນແຮງໄດ້ ຄັນຊຶມເຊື້ອເລືອດ ແລ້ວຄືໄປຊິສເຕມາຕິກ ໄປທົ່ວຮ່າງກາຍ ສາມາດເຮັດໃຫ້ເສຍຊີວິດໄດ້ ຖ້າບໍ່ໄດ້ຮັບການປິ່ນປົວ. ມັນຈະເຮັດອະໄວຍະວະຮ່າງກາຍທາງໃນເຮົາຊຸດໂຊມເດ້, ໄຂ່ຫຼັງຊຸດໂຊມ ຫຍັງຊຸດໂຊມ ກະແຕະຕ້ອງລະບົບຫາຍໃຈ ເຮັດໃຫ້ມີບັນຫາໝົດ. ສະນັ້ນການຕ້ອງໄດ້ເອົາໃຈໃສ່ເນາະ. ຖ້າວ່າເ ປັນໄຂ້ບໍ່ຮູ້ສາເຫດ ແລ້ວກໍໃຫ້ຮີບຮ້ອນເນາະ. ບາງເທື່ອເຮົາປະຊາຊົນບໍ່ເຂົ້າໃຈ ບາງເທື່ອກໍໄຂ້ທຳມະດາ ແລ້ວກໍໄປຊື້ຢາກິນເອງ ແຕ່ວ່າບໍ່ໄດ້ຮັບການຕິດຕາມ ບາງເທື່ອກໍບໍ່ດີຈັກເທື່ອລະ ສ່ວນໄປຮອດໂຮງໝໍນີ້ ມັນກໍ ອາການຮຸນແຮງ ມັນກະຈາຍເຂົ້າສູ່ກະແສເລືອດ ແລ້ວເຮັດໃຫ້ເຊັບຊິສເນາະ ໝາຍຄວາມວ່າຊຶມເຊື້ອເລືອດ ແລ້ວມັນກໍເຮັດໃຫ້ຫຍຸ້ງຍາກໃນການປິ່ນປົວ ແລະ ສາມາດເສຍຊີວິດໄດ້. ເຈົ້າ ແລະ ເພື່ອໃຫ້ທ່ານຜູ້ຊົມເພິ່ນເຫັນພາບຕົວຈິງວ່າຊັ້ນຊະ ກ່ຽວກັບວົງຈອນຊີວິດຂອງພະຍາດເມລີອອຍນີ້ ພວກເຮົາມີພາບໃຫ້ທ່ານໝໍຊ່ວຍອະທິບາຍຕື່ມໄດ້ບໍ່ເຈົ້າ? ເຈົ້າ ໄດ້. ພາບທີ່ວ່າສະແດງຢູ່ໃນໜ້າຈໍປັດຈຸບັນນີ້ເນາະ ອັນນີ້ແມ່ນເຮົາຈະສະແດງໃຫ້ເຫັນວ່າ ເຂົາຮ້ອງວ່າ ການແຈກຢາຍທົ່ວໂລກເນາະ ກ່ຽວກັບພະຍາດເມລີອອຍນີ້ ເຮົາສັງເກດເຫັນໄດ້ວ່າ ສີແດງນີ້ຈະເປັນເຂດ ເຂົາຮ້ອງວ່າເຂດສຸກສຸມ ເຂດທີ່ມີຄວາມສ່ຽງສູງເນາະ ທີ່ວ່າມັນມີການບົ່ມຊ້ອນ ເຊິ່ງວ່າຢູ່ໃນ Southeast Asia ເນາະ ປະເທດລາວເຮົາກໍຕັ້ງຢູ່ໃນໂຊນນີ້ ເຊິ່ງວ່າສີແດງເນາະ ເຮົາກໍຕັ້ງຢູ່ບ່ອນຈຸດ ເຂົາຮ້ອງວ່າບົ່ມຊ້ອນເນາະ ເປັນຢູ່ໃນເຂດບົ່ມຊ້ອນ. ສະນັ້ນແລ້ວ ນີ້ແຫຼະ ຈຶ່ງວ່າເຮົານີ້ຕ້ອງໄດ້ມີຄວາມເອົາໃຈໃສ່ເນາະ ວ່າພະຍາດນີ້ເປັນພະຍາດໜຶ່ງທີ່ວ່າມັນກະຕິດພັນກັບພູມສັນຖານຂອງບ້ານເຮົາເນາະ. ເຈົ້າ. ເຈົ້າ ອັນນີ້ແມ່ນຮູບພາບໃນທົ່ວໂລກເນາະ ທີ່ການແຈກຢາຍຂອງພະຍາດເມລີອອຍທີ່ເຮົາສັງເກດເຫັນເນາະ. ໂດຍລະ ຕໍ່ໄປ ຕໍ່ໄປແມ່ນຢູ່ໃນລາວເຮົາເນາະ ອັນນີ້ກໍຈະເປັນແຜນທີ່ຢູ່ໃນລາວເຮົາ ເຊິ່ງວ່າໂຕນີ້ແມ່ນໄດ້ມາຈາກການຄົ້ນຄວ້າເນາະ ຄັນຊິເວົ້າແລ້ວເປັນການຄົ້ນຄວ້າຄັ້ງທຳອິດຢູ່ໃນລາວແຕ່ປີ 2018 ເນາະ ຂອງທີມງານນະເນາະ ວິເຄາະຂອງລົມຣູ ແລ້ວກໍທີມງານໂຮງໝໍມະໂຫສົດ ເຊິ່ງວ່າບັນດາອາຈານຫຼາຍອາຈານຢູ່ໃນນີ້ເນາະ ທີ່ວ່າເຮັດການຄົ້ນຄວ້າ ຢູ່ໃນນີ້ແມ່ນເພິ່ນລາຍງານມາມີພັນປາຍກວ່າກໍລະນີເນາະ 1300 ປາຍກວ່າກໍລະນີ ເຊິ່ງວ່າເຮົາຈະເຫັນວ່າແຈກຢາຍຢູ່ໃນທົ່ວປະເທດແມ່ນສີທີ່ວ່າມີການລາຍງານກໍລະນີ ເຫັນໄດ້ວ່າເນາະ ຈະສຸກຊຸມໃນທີ່ສຸດແມ່ນຢູ່ແຖວພາກກາງ ຫາລົງຫາພາກໃຕ້ຂອງລາວເຮົາເນາະ ໄປຕາມນີ້ເລີຍເນາະ. ສ່ວນລາວວ່າພາກເໜືອນີ້ ເຮົາສັງເກດເຫັນວ່າ ກະມີຄືກັນ ມີເຄສລາຍງານ ກໍລະນີລາຍງານ ແຕ່ວ່າມັນກໍຊິເປັນບໍ່ຫຼາຍເນາະ ເປັນໜ້ອຍໆ ເພາະວ່າມັນພູມສັນຖານຢູ່ທາງນັ້ນອາດຊິຍັງເຢັນເນາະ ຈັ່ງຊີ້ ແຕ່ວ່າຢູ່ເຮົາສຸກຊຸມແທ້ໆ ກໍຊິເປັນພາກກາງຫາພາກໃຕ້. ແຕ່ເຖິງແນວໃດກໍຕາມເນາະ ປັດຈຸບັນນີ້ ພະຍາດເຂດຮ້ອນກໍຄືມີການປ່ຽນແປງດິນຟ້າອາກາດ ຫຼືວ່າ climate change ນັ້ນ ມັນຈະເຮັດໃຫ້ສາມາດພົບໄດ້ໃນທົ່ວແຂວງເນາະ. ຈັ່ງຊັ້ນແລ້ວເຮົາກໍຕ້ອງໄດ້ມີການເຝົ້າລະວັງນັ້ນແຫຼະ ຄັນຊິເວົ້າແລ້ວ. ແລ້ວກໍຜ່ານການຄົ້ນຄວ້າໂຕນີ້ ເຫັນໄດ້ວ່ານີ້ ເພິ່ນວ່າມີແຕ່ເຄສດຽວທີ່ລາຍງານທີ່ພົບໄດ້ໃນສັດເນາະ ກາຍນັ້ນລະພັນກວ່າກໍລະນີແມ່ນພົບຢູ່ໃນຄົນ. ພາບນີ້ຈະເປັນເຮົາສະແດງໃຫ້ເຫັນເຖິງວົງຈອນເນາະ ວົງຈອນຂອງພະຍາດເມລີອອຍວ່າເຮົາຕິດໄດ້ຈັ່ງໃດ ຄືດັ່ງທີ່ເຮົາເຫັນຢູ່ໃນນີ້ແຫຼະເນາະ. ສ່ວນຫຼາຍນະ ມັນກໍຈະເວົ້າເລື່ອງໃນລະດູຮ້ອນຝົນລົງມາ ເຮັດໃຫ້ດິນມັນເປັນຕົມເປືອດປຽກຊຸ່ມ ແລ້ວກໍມີການ ຄົນເຮົາກໍເປັນການໄປເຮັດໄຮ່ເຮັດນານີ້ແຫຼະເນາະ ລົງຮົ້ວລົງສວນ ໄປສຳຜັດກັບດິນກັບນ້ຳຕ່າງໆ ທີ່ວ່າດິນນ້ຳທີ່ມີອາການຕິດ ມີເຊື້ອບົ່ມຊ້ອນຢູ່ໃນຫັ້ນ. ເຊິ່ງວ່າການທີ່ວ່າເຮົາຈະຕິດໄດ້ກໍຄືຫຼັກໆແມ່ນໂດຍກົງເນາະ ສາມທາງ ຄື ໜຶ່ງ ແມ່ນການຫາຍໃຈເອົາຝຸ່ນລະອອງທີ່ວ່າມັນມີເຊື້ອພະຍາດຕິດແປດ, ສອງ ແມ່ນການກືນກິນໂດຍກົງ, ສາມ ແລ້ວແມ່ນຜ່ານຜິວໜັງທີ່ມີບາດແຜ ແລ້ວລົງຮົ້ວລົງສວນ ແລ້ວບໍ່ໄດ້ເຮັດການປ້ອງກັນ ແລ້ວເຊື້ອພະຍາດມັນເຂົ້າໄປຕາມຜິວໜັງ ແລ້ວກໍມີການບົ່ມຊ້ອນ ຄືເວົ້າເມື່ອກີ້ນີ້ແຫຼະວ່າ ບົ່ມຊ້ອນອາດຈະເປັນ 1 ທິດ 2 ທິດ 3 ທິດ ຫຼືວ່າເປັນຫຼາຍເດືອນແລ້ວຈຶ່ງມາສະແດງອາການເປັນໄຂ້ກໍໄດ້ເນາະ. ອັນນີ້ແລ້ວແຕ່ສຸຂະພາບຂອງແຕ່ລະຄົນ. ແຕ່ວ່າ ແລ້ວກໍຄົນທີ່ມີກຸ່ມສ່ຽງຢູ່ໃນນີ້ຫຼັກໆກໍແມ່ນພະຍາດເບົາຫວານ, ພະຍາດໄຂຫຼັງ, ພະຍາດປອດເນາະ ແລ້ວກໍໂດຍລວມແລ້ວກໍແມ່ນໝວດທີ່ເປັນຄົນທີ່ມີພະຍາດປະຈຳໂຕຫັ້ນແຫຼະ. ເຈົ້າ. ແລ້ວກໍຄົນທີ່ເປັນແອລກໍໂຮລິຊຶມເນາະ ອັນນີ້ກໍມາໃຫ້ຟັງ. ອາການເນາະ ຄືເວົ້າຫັ້ນແຫຼະ ອາການມັນຈະສະແດງອອກນອກຈາກໄຂ້ແລ້ວມີຫຍັງແດ່ ເຈັບປວດເຈັບຫົວອີ່ຫຍັງ ບາງຄົນກໍນ້ຳໜັກລົດ ຫຼືມີບາດມີແຜນີ້ ເຮົາແບ່ງອອກເປັນສີ່ຢ່າງໃຫຍ່ໆເນາະ ເຂົາຮ້ອງວ່າ localized infections ເນາະ localized infection ເນາະ ໝາຍຄວາມວ່າມັນຈະຢູ່ໃນແຕ່ຈຸດໃດຈຸດໜຶ່ງໃນຮ່າງກາຍ ເຊັ່ນວ່າເຮົາຈະພົບເຫັນວ່າມັນມີບາດ ຜິວໜັງເຮົາຈະ ນອກຈາກໄຂ້ແລ້ວມີຜິວໜັງເຮົາມັນຮ້ອນ ໄຂ່ແດງບໍ່ ຫຼືວ່າມີຝີ ຫຼືວ່າເປັນຕຸ່ມ ຄືເຮົາເຫັນຢູ່ໃນນີ້ເນາະ ເປັນຢ່າງລັກສະນະເປື່ອຍຈັ່ງຊີ້ນີ້ນະ. ສອງມາລະສາມາດເຮົາເຫັນສະເພາະມັນລົງປອດເນາະ ໄປປອດກໍຊິມີອາການໄອ ເຈັບແໜ້ນໜ້າເອິກ ໄຂ້ສູງ ເຈັບຫົວ ແລ້ວກໍບໍ່ແຊບເຂົ້າແຊບນ້ຳເນາະ. ແລ້ວກໍຄັນວ່າມັນໄປນຳເລືອດນີ້ ຊິພົບຫຍັງ ມັນກໍໄປໝົດ ຄັນໄປນຳເລືອດໄປທຸກອະໄວຍະວະທາງໃນເຮົາເລີຍເນາະ ບໍ່ວ່າຈະເປັນລະບົບຫາຍໃຈ ໄປທາງພຸງທ້ອງ ກໍມີຕັບມີມ້າມ ເຮັດໃຫ້ເຈັບປວດຕໍ່ກະດອກກະດູກເນາະ ໄປໝົດເລີຍ ອັນນີ້ນະ. ເຈົ້າ. ຄືເຮົາໄດ້ເວົ້າມາເນາະ ພະຍາດນີ້ກໍຕິດພັນກັບວິຖີຊີວິດການເປັນຢູ່ຂອງພໍ່ແມ່ປະຊາຊົນລາວເຮົາ ເພາະວ່າ ບ້ານເມືອງ ປະເທດເຮົານີ້ກະປະຊາຊົນກໍສ່ວນຫຼາຍເນາະ ປະກອບຢູ່ທາງຕ່າງແຂວງ ບໍ່ວ່າຢູ່ຕ່າງແຂວງ ຫຼືວ່ານະຄອນຫຼວງວຽງຈັນ ກໍມີຫຼາຍເປີເຊັນຫຼາຍທີ່ວ່າເຮັດວຽກກ່ຽວກັບຮົ້ວກັບສວນເນາະ ເປັນຊາວໄຮ່ສວນເຈົ້າ. ທ່ານຜູ້ຊົມ, ເຖິງວ່າພະຍາດເມລີອອຍຈະເປັນພະຍາດທີ່ຮ້າຍແຮງ, ແຕ່ວ່າພວກເຮົາກໍສາມາດປ້ອງກັນໄດ້ ຄືດັ່ງທີ່ທ່ານໝໍເພິ່ນໄດ້ກ່າວໄປນັ້ນ, ເພື່ອໃຫ້ທ່ານຜູ້ຊົມມີການປ້ອງກັນພະຍາດເມລີອອຍ, ເຖິງວ່າອາດຈະມີອາການເຈັບເປັນ ເປັນໄຂ້, ອາດຈະເປັນອາການນ້ອຍນິດ ກໍບໍ່ໃຫ້ຊື້ຢາກິນເອງ ແລະກະໄປຫາແພດໝໍເພື່ອບົ່ງມະຕິພະຍາດໃຫ້ຊັດເຈນ. ເຈົ້າ, ແມ່ນແລ້ວ. ສະນັ້ນທຸກຄົນຄວນຫຼີກລ່ຽງການສຳຜັດຂີ້ຕົມ, ນ້ຳເປື້ອນ ເພື່ອປ້ອງກັນການຕິດເຊື້ອພະຍາດຕິດຕໍ່ສູ່ຄົນ ແລະ ຄວນຫຼີກລ່ຽງດິນນ້ຳປົນເປື້ອນ ແລະ ຄວນໃສ່ເກີບໂບກ, ຖົງມືທຸກຄັ້ງທີ່ໄດ້ສຳຜັດກັບນ້ຳເປື້ອນ. ຢາກຖາມຕື່ມອີກວ່າ ເພື່ອເປັນການຕ້ານ ແລະ ຄວບຄຸມປ້ອງກັນການແຜ່ລະບາດຂອງພະຍາດເມລີອອຍນີ້, ສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບຂອງພວກເຮົາໄດ້ມີແຜນການກະກຽມຂຶ້ນແນວໃດ? ເຈົ້າ, ສຳລັບວຽກງານປ້ອງກັນເນາະ, ອັນນີ້ນີ້ເປັນວຽກງານຫຼັກຂອງສະຖາບັນອະນາໄມກັນພະຍາດຂອງພວກເຮົາຢູ່ແລ້ວເນາະ, ເຊິ່ງວ່າແຕ່ລະລະດູການເນາະ ຄືກຽມເຂົ້າລະດູຝົນ ມັນກໍມີພະຍາດປະຈຳລະດູການ. ເຈົ້າ. ດັ່ງນັ້ນພວກເຮົາກໍໄດ້ເຮັດວຽກງານຫຼັກສຳຄັນແມ່ນວຽກງານສຸຂະສຶກສາເນາະ. ສຸຂະສຶກສາປັດຈຸບັນນີ້ກໍແມ່ນພວກເຮົາມີພະແນກການລົງແຕ່ລະກຸ່ມກອງເນາະ ກ່ຽວກັບເຮັດວຽກງານສຸຂະສຶກສາປ້ອງກັນພະຍາດຕາມລະດູການ, ໂດຍສະເພາະລະແມ່ນຄືພະຍາດເມລີອອຍນີ້ກໍເປັນໜຶ່ງໃນພະຍາດທີ່ວ່າພວກເຮົາກໍເຮັດການສຸຂະສຶກສາເຊັ່ນດຽວກັນເນາະ. ເຊິ່ງເຮົາຈະມີພະແນກລະບາດອີກເນາະ ໃນການເປັນເຈົ້າການໃນການເກັບກຳຂໍ້ມູນ ຖ້າຫາກເກີດສະພາບ ຫຼື ເກີດເຫດການທີ່ຜິດປົກກະຕິເນາະ ຈະມີການລາຍງານແຕ່ທຸກໆອາທິດ. ຖ້າຫາກວ່າມີການລາຍງານພະຍາດເມລີອອຍນີ້ ພວກເຮົາກໍລົງເນາະ ລົງເຮັດການສະກັດກັ້ນ ການຕ້ານເນາະ ຕອບໂຕ້. ແຕ່ວ່າປັດຈຸບັນນີ້ຜ່ານມາ ແລ້ວກໍແມ່ນຍັງບໍ່ທັນໄດ້ມີການລາຍງານວ່າຢູ່ໃນຖັນແຖວກອງທັບຂອງພວກເຮົາມີການລະບາດຂອງພະຍາດເມລີອອຍນີ້ເທື່ອເນາະ. ເຈົ້າ. ເຊິ່ງວ່າຜ່ານມາກໍຖືວ່າເຮົາກໍເຮັດວຽກງານສຸຂະສຶກສາຫັ້ນແຫຼະເປັນຫຼັກອັນສຳຄັນ, ແລ້ວກໍມີພະແນກອະນາໄມສິ່ງແວດລ້ອມ, ພະແນກຈຸລິນຊີຂອງພວກເຮົານີ້, ພະແນກໄຂ້ຍຸງ, ຫຼາຍໆພະແນກການນີ້ກໍເຮັດວຽກຮ່ວມກັນ ເພື່ອເຮັດວຽກງານ ສຸມໃສ່ວຽກງານສຸຂະສຶກສາ ແລ້ວກໍເຮັດການລົງແຕ່ລະກົມກອງ. ແຕ່ວ່າແນວໃດກໍຕາມເນາະ ຖືວ່າປັດຈຸບັນນີ້ກໍໄດ້ສື່ທາງໂທລະພາບກອງທັບພວກເຮົາ ແລະ ເປັນກະບອກສຽງທີ່ສຳຄັນທີ່ສຸດ ທີ່ເຮັດໃຫ້ພວກເຮົາສາມາດສື່ສານວຽກງານສຸຂະສຶກສາໃຫ້ທົ່ວເຖິງທົ່ວປະເທດ. ເພາະວ່າຜ່ານມານີ້ກໍແມ່ນລົງແຕ່ລະກົມກອງນີ້ກໍຍັງມີຂໍ້ຫຍຸ້ງຍາກຄືວ່າແຫຼະ. ເຈົ້າ. ເຮົາບາງກົມກອງກໍບໍ່ໄດ້ລົງ ມັນກໍເຮັດໃຫ້ບໍ່ທົ່ວບໍ່ເຖິງ. ປັດຈຸບັນນີ້ກໍໄດ້ເອົານີ້ແຫຼະ ຊ່ອງລາຍການສຸຂະພາບຂອງພວກເຮົາແຫຼະ ເປັນກະບອກສຽງໜຶ່ງເນາະ. ເຈົ້າ. ເຈົ້າ, ແລ້ວຜ່ານການຈັດຕັ້ງປະຕິບັດຕົວຈິງໃນການຄວບຄຸມ ແລະ ປ້ອງກັນເຊື້ອພະຍາດດັ່ງກ່າວ ເຫັນວ່າມີຜົນໄດ້ຮັບຄືແນວໃດເຈົ້າ? ກະຖືໄດ້ວ່າທາງສະຖາບັນກັນພະຍາດຂອງພວກເຮົານີ້ເນາະ ໄດ້ເຮັດວຽກງານລົງສຸຂະສຶກສາ ກໍຖືວ່າໄດ້ຮັບໝາກຜົນດີສົມຄວນໃນໄລຍະທີ່ຜ່ານມາ, ເພາະວ່າເຫັນໄດ້ວ່າອ້າຍນ້ອງທີ່ວ່າກົມກອງທີ່ເຮົາໄດ້ລົງນັ້ນ ເພິ່ນກໍມີຄວາມຮັບຮູ້ ແລະ ເພິ່ນກໍໄດ້ມີຄວາມເຂົ້າໃຈ ແລະ ເຮົາກໍໄດ້ຮັບການຊຸກຍູ້ເນາະ ຈາກຄະນະພັກຄະນະບັນຊາ ແຕ່ລະກົມກອງເພິ່ນກໍໄດ້ໃຫ້ເອົາໃຈໃສ່ຂອງພວກເຮົາ ເວລາພວກເຮົາລົງຫັ້ນນະ. ຖືວ່າເພິ່ນກໍມີສ່ວນຮ່ວມ ມີອ້າຍນ້ອງຫຼາຍຄົນກໍໄດ້ເຂົ້າມາຮ່ວມຮັບຟັງນຳເນາະ. ເຈົ້າ. ແລະ ໃນຕອນທ້າຍນີ້ ຢາກໃຫ້ທ່ານໝໍສະຫຼຸບຕີລາຄາຄືນ ໃນການຈັດຕັ້ງປະຕິບັດບັນດາມາດຕະການດັ່ງກ່າວນັ້ນ ມັນຈະມີຂໍ້ສະດວກ ແລະ ກໍຂໍ້ຫຍຸ້ງຍາກຄືແນວໃດ? ເຈົ້າ. ສຳລັບຂໍ້ສະດວກເນາະ ສິ່ງທີ່ຜ່ານມາຄືໄດ້ເວົ້າຜ່ານມາແລ້ວ ພວກເຮົາໄດ້ມີທິດຊີ້ນຳຈາກຄະນະພັກຄະນະບັນຊາ ໂດຍສະເພາະແມ່ນຈາກຄະນະກົມເສນາຮັກ ທີ່ວ່າພວກເຮົາໄດ້ຮັບທິດຊີ້ນຳ ຖືວ່າເພິ່ນກະໃຫ້ຄວາມເອົາໃຈໃສ່ເນາະ ເຮັດໃຫ້ພວກເຮົາໄດ້ເຮັດວຽກນີ້ໄດ້ສະດວກດີ ກະຖືວ່າເຮົາໄດ້ຮັບການເອົາໃຈໃສ່ຈາກຂັ້ນເທິງ. ສຳລັບຂໍ້ຫຍຸ້ງຍາກທີ່ຜ່ານມາ ກະຄືໄດ້ເວົ້າມື້ກີ້ນີ້ແຫຼະເນາະ ວ່າຜ່ານມານີ້ສ່ວນຫຼາຍເຮົາຈະໄປລັກສະນະສຸຂະສຶກສາແບບໄປເປັນທີມ ແລ້ວມັນໄດ້ໃຊ້ແຮງງານ ໄດ້ໃຊ້ລົດ ໄດ້ໃຊ້ພາຫະນະ ແລ້ວມັນບໍ່ສາມາດອອກເປັນວິດີໂອ ຫຼື ອອກເປັນແບບທົ່ວປະເທດໄດ້ຮັບຟັງ. ແຕ່ວ່າປັດຈຸບັນນີ້ກໍຖືວ່າດີແລ້ວເນາະ ໄດ້ມາຈັ່ງຊີ້ນີ້ ມີລາຍການຄືເຮົາໄດ້ເວົ້ານີ້ແຫຼະ ມັນດີຫຼາຍ. ເຈົ້າ. ເຈົ້າ. ທ່ານຜູ້ຊົມທີ່ຮັກແພງ, ສຳລັບການສົນທະນາມາຮອດນີ້ກໍໃກ້ຈະໝົດເວລາລົງແລ້ວ. ກ່ອນອື່ນ, ທາງທີມງານລາຍການສົ່ງເສີມ ແລະ ຮັກສາສຸຂະພາບກອງທັບ ຂໍສະແດງຄວາມຂອບອົກຂອບໃຈນຳທ່ານໝໍ ມາໄລວັນ ເຫຼົ່າ ທີ່ໄດ້ເສຍສະຫຼະເວລາອັນມີຄຸນຄ່າມາຮ່ວມໃນການສົນທະນາໃຫ້ຄວາມຮູ້ກ່ຽວກັບການປ້ອງກັນພະຍາດເມລີອອຍ. ເຈົ້າ, ສຳລັບມື້ນີ້ທາງລາຍການສົ່ງເສີມ ແລະ ຮັກສາສຸຂະພາບກອງທັບ ຂໍອວຍພອນໃຫ້ທ່ານໝໍທ່ານນາງ ມາໄລວັນ ເຫຼົ່າ ຈົ່ງມີສຸຂະພາບແຂງແຮງ, ເຮັດສຳເລັດໜ້າທີ່ການເມືອງຂອງຕົນທີ່ການຈັດຕັ້ງມອບໝາຍໃຫ້. ເຈົ້າ. ຂໍຂອບໃຈ.